ຂາຍຫຍັງຜູ້ສາວ? ນ້ອງນ້ອຍ ຂາຍຫຍັງ? ທັງຂາຍທັງກິນໄປແລ້ວ. ດຽວ ຄ່ຳມືດແລ້ວ. ເຮົາຊິອອກມາຂາຍຕາເວັນນີ້ ຝົນຕົກເດ້. ບໍ່? ໂດຍ ນ້ອງເອີຍ ນັ່ງຢູ່ນີ້ ອອດຢອດຢູ່ນີ້. ໂດຍ. ຕາຍຄັກ ໄດ້ຈັກພັນແລ້ວ? ຫາກອອກມາເມື່ອກີ້ນີ້. ບໍ່ທັນໄດ້ຈັກພັນຊ້ຳ. ຍັງ ຫາກພົ້ນເຊົ້າແລ້ວກໍອອກມາ. ໂອ້ ຂາຍຢູ່ນີ້ ຢູ່ທີ່ໃໝ່ນີ້ເລີຍ. ໂດຍ. ຜູ້ສາວທາງໃດຊັ້ນດອກ ແມ່ຄ້າກໍຊິໄຫວບໍ່ ຂາຍນຳກິນນຳອັນນີ້. ດຽວ ຄືແຕ່ງໂຕຄືບໍ່ແມ່ນຄົນໄປແຍ່ໄຂ່ແຍ່ຫຍັງແທ້ ຄືແຕ່ງ ບໍ່ ຄືໃສ່ເສື້ອ. ຂາຍແລ້ວ ແລ້ວເຮົາວ່າຊິເມືອບ້ານ ມາສາກໂທລະສັບ ໄດ້ໂທລະສັບເລີຍ. ຕອນຊິເຂົ້າເມືອບ້ານເລີຍ. ໂດຍ. ອາຢາ ພີ່ນ້ອງເອີຍ ຊ່ວງຄ່ຳໆ. ໂດຍ. ອອກວ່າຊິອອກມາຕາເວັນນີ້ ໄດ້ຕາເວັນນີ້ ໝົດແດງ ແຕ່ວ່າຝົນຕົກ. ເອົ້າ ມີຫຍັງນະ ມີໝາກກອກນຳ. ໂດຍ. ເທົ່າໃດໝາກກອກນີ້? 10 ພັນ. 10 ພັນ. ໂດຍ. ໝູແດງເທົ່າໃດ ໄຂ່ໝູແດງນະ? ກອງ 10. ກອງ 10 ພັນ. ໂດຍ. ບໍ່ ຂາຍແພງເຈົ້າ ບໍ່ໄດ້ຂາຍດອກ. ຊື້ຊ່ອຍເຮົາແດ່. ບໍ່ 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 ບໍ່ຊື້ແຫຼະ. ເຮົາມາຂາຍຜູ້ດຽວເຮົາ. ເຈົ້າບໍ່ຢ້ານບໍ່ ນັ່ງຢູ່ແບບນີ້ກໍໄດ້? ຢ້ານນັ້ນແຫຼະ. ແຕ່ວ່າເພື່ອເງິນ. ໂດຍ. ຂາຍໄປ. ໂດຍ. ໂອ້ ພີ່ນ້ອງເອີຍ ບໍ່ ມັນກະຄືຫຍັບໄປເທິງຫັ້ນລະ ມີຄົນຂາຍ. ໂດຍ. ມີຄົນຂາຍຢູ່. ໂດຍ. ຫຍັບລົງລຸ່ມນີ້ກໍມີຄົນຂາຍນະ. ໂດຍ. ແຕ່ວ່າຢູ່ນີ້ຍັງບໍ່ທັນເຄີຍເຫັນໃຜຂາຍຈັກເທື່ອ. ໂດຍ. ພີ່ນ້ອງເອີຍ ແຕ່ວ່າມັນກໍເໝາະກັບອັນດິນນ້ອງເພິ່ນເດ້ ຢູ່ລຸ່ມນີ້. ໂດຍ. ເຮັດຮ້ານເຮັດຫຍັງຊະ ໃຫ້ວ່າເນາະ ຄັນວ່າເຈົ້າຊິຂາຍອີ່ຫຼີອີ່ຫຼໍກໍໄດ້. ເຮັດໄດ້ບໍ່ນີ້? ໄດ້ແລ້ວກະຕູບຢູ່ ໄດ້ ເນາະ ເຮັດກະຕູບຊື່. ເຮົາກໍ ເພິ່ນມາບອກ ເຮົາກໍຮ້າງ ເຮົາກໍມ້າງອອກ ສົມມຸດວ່າຫັ້ນນະ. ໂດຍ. ໄດ້ຢູ່ດອກພີ່ນ້ອງເອີຍ. ໂອ້ ບໍ່ໄຫວແມ່ຄ້າກະອັນນີ້ ຂາຍນຳກິນນຳ. ຊື້ຕອນຫັ້ນ 50 ໝື່ນ. ບໍ່ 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 ຂາຍແພງໂພດ. ບໍ່ໄດ້ແພງ ເອົາ ເຮົາຊິຫຼຸດໃຫ້ຊະ. ບໍ່ໄດ້ ມາກໍຂາຍຖົງ 5,000 ໜຶ່ງນີ້ນະ. ເອົາ 5,000. ບາງໝ່ອງນະ ແມ່ນ. ບໍ່ໄດ້ ບໍ່ໄດ້ ເຈົ້າຂາຍແພງໂພດ ຈັກໜ້ອຍຂ້ອຍຊິຮ້າຍຄືຍາຍມື້ນັ້ນອີກ ຈັກໜ້ອຍຫາ. 5,000 ເຮົາກໍຂາຍຊະ ເຮົາຢາກເມືອແລ້ວ. ຊື້ຊ່ອຍເຮົາແດ່. ໂອ້ຍ ແມ່ນເດ້ ບໍ່ມີຜູ້ບ່າວມາຊື້ຊ່ອຍເລີຍບໍ່? ບໍ່ ຫາກໍອອກມາເມື່ອກີ້ນີ້. ຕອນຝົນເຊົາຫັ້ນເດ້ ອັນນີ້ກໍຈັກວ່າຊິຕົກຢູ່ບໍ່ຈັກ. ຜູ້ຍິງຫາໝາກແດງເຮົາໃຫ້ເມືອລະ ອ້າຍບໍ່ຊື້ຊ່ອຍເຮົາ. ໂອ້ຍ ຂໍໂທດຫຼາຍໆ ພີ່ນ້ອງເອີຍ ມາລະພັດເຫັນນັ່ງເຂົ້າເມົ້າຢູ່. ໂດຍ. ໂອ້ ຍອມຮັບນ້ອງນ້ອຍເພິ່ນແບບວ່າໄດ້ທຸກສະຖານະການເລີຍ ຂາຍແບບໃດກໍຂາຍໄດ້ ແຕ່ວ່າກຳລັງຊິມືດຕອນນີ້ຫັ້ນນະ. ຄືວ່າຕອນ ໂອ້ຍ ລົດໄປແຮງເດ້. ໂອ້ ແຕ່ວ່າຄັນເຈົ້ານັ່ງໃກ້ລະ ມັນອັນຕະລາຍນີ້ຫັ້ນນະ. ໂດຍ. ຖົງຢາງ ມັນອັນຕະລາຍໂພດ. ໂດຍ. ໂອ້ຍ ເບິ່ງອ້າຍຫາໝ່ອງມອດລົດ ມອດຈອດລົດກ່ອນ ລົງໄດ້ຢູ່ບໍ່ບາດນີ້ ພີ່ນ້ອງເອີຍ. ເຈົ້າມາເບິ່ງທີ່ໃໝ່ເຈົ້າຢູ່ບໍ່? ຫວ່າງຝົນຕົກນີ້ ມາ. ໂອ້ຍ ເນາະ. ມັນຄ່ຳແລ້ວ ຜູ້ໃດຊິຊື້ຊ່ອຍເຈົ້າ ອັນນີ້ຫັ້ນ. ໃຫ້ເລັດຊື້ຊ່ອຍເຮົາ. ເທົ່າໃດ ເອົາບໍ່ນີ້ ເບິດນີ້ ເອົາເບິດນີ້ ເທົ່າໃດນີ້ ເອົາເບິດນີ້ເລີຍນີ້ 15 ເບິດທັງໄຂ່ນີ້ ເອົາຫຼຸດ 5,000 ແລ້ວບັດນີ້. ຫຼຸດແລ້ວ ແຄ່ອັນນີ້ເຮົາກໍຫຼຸດນີ້ 10 ພັນ 20 ພັນ 25 50 ແມ່ນບໍ່? ມັນບໍ່ແມ່ນຫຼຸດແລ້ວ 50. ແມ່ນ ອັນນີ້ເທົ່າໃດ 15 20 25 30 ໂອ້ 40. 40 ພັນ. ໂດຍ. ມັນໄດ້ 40 ຂາຍ ຊື້ຊ່ອຍເຮົາແດ່. ເອົາ 40 ລະ ເອົາ ເອົາ ໂດຍ 40 ເອົາຢູ່. ໂດຍ. ກົງແລ້ວພີ່ນ້ອງ ພໍ່ຄ້າ ອັນລູກຄ້າກໍເລີ່ມລີລາໜ້ອຍໜຶ່ງແລ້ວໄດ໋ບາດນີ້. ໂອ້ຍເນາະ ກະບາບກະເບາະເດ້. ພີ່ນ້ອງເອີຍ ເຈົ້າຊິເຂົ້າເມືອບ້ານເລີຍບໍ? ໂດຍ ມາຂາຍວ່າຊິເຂົ້າເມືອບ້ານເລີຍ ມາສາກແບັດໂທລະສັບ. ວ່າຊິອອກມາແຕ່ເວັນນີ້ກໍຝົນຕົກ. ພໍດີແລ້ວ ອ້າຍວ່າຕໍ່ໄປເຈົ້າກໍມາຂາຍຢູ່ນີ້ກໍໄດ້. ໂດຍ ແຕ່ວ່າມັນກໍຕ້ອງມີໝູ່ນີ້ຈັກໜ່ອຍເດ້ ອັນຕະລາຍຢູ່. ໂດຍ ຢູ່ຜູ້ດຽວ ຂາຍຜູ້ດຽວ ພີ່ນ້ອງເອີຍ. ໂດຍ ແຕ່ວ່າຜູ້ບ່າວຜູ້ຫຍັງລະຊິມາຊື້ຊ່ອຍ ສົມມຸດວ່າ ໂດຍ ແຈກເບີໂທເບີຫຍັງໄປນຳກໍຊິໄດ້ຢູ່ພີ່. ໂດຍ 40 ບໍ່ທັງເບິດ? ໂດຍ 40 40 ພັນ ໄດ້ໝາກກອກພ້ອມ. ໂດຍ ໄດ້ທັງໝາກກອກນຳ. ໂດຍ ມັນບໍ່ໄຫວແຕ່ໂຕກິນນີ້ແລ້ວ ກິນໄປນຳເນາະ ແມ່ຄ້າກໍຍັງໄດ້ອັນນີ້. ລົດກໍແລ່ນຫຼາຍຢູ່ໃນເສັ້ນນີ້ນະ. ໂດຍ ແຕ່ວ່າມັນຢູ່ໃນບ້ານນອກ ຕ້ອງຍອມຮັບວ່າຢູ່ບ້ານນອກເດ້ພີ່ນ້ອງ. ໂດຍ ຢູ່ບ້ານນອກເຮົາ ໃນຊົນນະບົດເຮົາ ແຕ່ວ່າເຂົາເຈົ້າເອງກະ ບາງຄົນກໍໄປແຍ່ເອງ ໄຂ່ມົດແດງກໍໄປແຍ່ເອງກໍມີ. ໂດຍ ໄປແຍ່ກິນເອງແລ້ວຂາຍ ມັນກໍເຮັດໃຫ້ຂາຍຍາກບາດນີ້. ໂດຍ ແຕ່ເກົ່າເຈົ້າໄປນັ່ງຂາຍຢູ່ໂຄ້ງພຸ້ນເນາະ? ໂດຍ ມື້ນີ້ມາເບິ່ງທີ່ໃໝ່ ມາເບິ່ງທີ່ໃໝ່ນະ ພໍດີມາຂາຍນີ້ເລີຍ. ໂດຍ ໂຄ້ງທາງຫຼັງຫັ້ນ ຢູ່ທາງຫັ້ນ ພີ່ນ້ອງ ໝ່ອງເຂົາເຈົ້າເຄີຍນັ່ງຂາຍນະ ຢູ່ໃນຫັ້ນ ຍ່າງຫຍັບມານີ້ປະມານ 400 ແມັດໄປ ຄັນຊິໄດ້ ປະມານນີ້ແຫຼະ ຄັນຊັ້ນກໍບໍ່ຮອດ ປະມານ 300 ແມັດ. ໂດຍ ແລ້ວນ້ອງກໍມານີ້ກໍແມ່ນທີ່ນ້ອງເພິ່ນເລີຍ ນັ່ງຂາຍຢູ່ນີ້ເນາະ ພີ່ນ້ອງເນາະ. ໂດຍ ໂອເຄ ມາ ເອົາຂຶ້ນລົດຂ້ອຍມາ. ເຊັນໄວ້ໄດ້ບໍ່? ບໍ່ໄດ້ ເຊັນບໍ່ໄດ້. ມັນບໍ່ມີເງິນມີທອງໃຊ້ແລ້ວບໍ່? ດຽວນີ້ມັນເປັນຈັ່ງໃດ ເບິດແລ້ວບໍ່ເງິນ? ກໍຍັງຢູ່ຫຼາຍ ຍັງຫຼາຍຢູ່ ຍັງຢູ່ແຕ່ບໍ່ຫຼາຍ ຍັງບໍ່ຫຼາຍ. ໂດຍ ໂອ້ຍເນາະ ເອົາຂຶ້ນລົດເລີຍ ຂຶ້ນທ້າຍລົດເລີຍ ດຽວຈັ່ງລົງໄປຍ່າງເບິ່ງທີ່ໃໝ່ເຈົ້າ. ໂດຍ ກະບາບກະເບາະ ພີ່ນ້ອງເອີຍ. ລົດອ້າຍລົງໄດ້ຢູ່ບໍ່ ສົມມຸດວ່ານີ້ເນາະ ເປີດໄດ້ບໍ່? ຜູ້ໃດໄດ້ຊິມາຂົ້ວກິນ. ໂດຍ ເດີ ລົງໄດ້ຢູ່ ຢາກມື່ນພ້ອມເດ້ພີ່ນ້ອງເອີຍ. ລົງໄດ້ ໄດ້ຢູ່ເນາະ ໄດ້ຢູ່ ລົງ ຊິແງກລົງໄປພຸ້ນ. ໂອເຄ ເຈົ້າຍ່າງໄປຖ້າກໍໄດ້. ເອົາ ຫາເກັບກິນເກັບຫຍັງໄປ ເກັບຫຍັງນະກິນ? ເກັບໝາກເປັນ. ເອົ້າ ມັນຫຼົ່ນໄດ້ ຝົນຕົກ. ກິນໄປເລີຍ ຫິວເຂົ້າບໍ່ ຫຼືວ່າຈັ່ງໃດ? ກິນບໍ່ໄຂ່ຕົ້ມ? ເອົາ ມີໄຂ່ຕົ້ມມາ ຂອບໃຈ ພໍປະທັງຊີວິດກ່ອນ. ເອົາເບິດ 200 ເອົາ ຂ້ອຍກິນເລີຍ ເບິດສີ່ຫ້າໜ່ວຍແລ້ວພໍດີ. ຝົນຕົກພີ່ນ້ອງເອີຍ. ໂດຍ ລິນອີກແລ້ວນີ້ ຕອນນີ້ກໍໄດ້. ໂດຍ ເຈົ້າຍ່າງມາແຕ່ນາພຸ້ນ? ຍ່າງມາແລ້ວກໍລັດມາເບິ່ງທີ່ດິນວ່າມັນແຈບບໍ່ ຫຼືວ່າແນວໃດ ຍ່າງມາເບິ່ງ ແລ້ວກໍຍ່າງມາເບິ່ງຢ້ານງົວຊົນນະ ຍັງບໍ່ເຮັດຮົ້ວ. ພໍດີມາຂາຍຢູ່ນີ້ເລີຍ ຂາຍໄຂ່ມົດແດງເລີຍບັດນີ້. ໂດຍ ໂອ້ຍເນາະ ໂອ້ ນ້ຳອັ່ງເລີຍພີ່ນ້ອງເອີຍ. ໂດຍ ເອີຍ ກະເໝາະຢູ່ ເພາະວ່າດິນມັນຊິໄດ້ແໜ້ນ ດິນຊິໄດ້ແໜ້ນເລີຍໃນນີ້ຮະ. ຄັກຢູ່ເດ້ນີ້ ພີ່ນ້ອງເອີຍ ນີ້ເຫັນບໍ່? ຍອມຮັບວ່າຝົນແຮງເຕີບມື້ນີ້. ເຮົາຕົກນ້ຳຈະໄດ້ສອງພຸຍ. ທາງເປັນແຕ່ລົດອ້າຍເຂົ້າໄດ້ຢູ່ບໍ່ນາເຈົ້າ? ໄດ້ ຝົນຕົກບໍ່ແຮງ. ວ້າວ ໄດ້. ເຂົາ ອ້າຍນິວວ່າບໍ່ໄດ້ນະ ພໍ່ເພິ່ນນຳທາງຫັ້ນວ່າຊັ້ນ ກໍເລີຍບໍ່ກ້າເຂົ້າ. ບ່າວລີກໍເລີຍແລ່ນໄປພຸ້ນກ່ອນມື້ນີ້. ໂດຍ ວ່າຊິເຂົ້າໄປເບິ່ງນ້ຳບາດານທາງນ້ອງໆເພິ່ນກໍ ອີກບ້ານ ຢູ່ບ້ານໜຶ່ງກໍບໍ່ກ້າໄປຊ້ຳ ຢ້ານມັນມື່ນ. ກິນກ່ອນ ກິນກ່ອນ. ໂອ້ຍ ໂອ້ຍ ຝົນຕົກແລ້ວຄັກເດ້ນີ້ພີ່ນ້ອງເອີຍ ດິນນີ້ ໂດຍ ແຈບຄັກເລີຍ. ບັນຍາກາດກະ ໂອ້ ດີເຫຼືອເກີນ. ໂດຍ ກົກຈິກ ໃບຈິກ ໃບຈິກອ່ອນ ແລະ ເລີ່ມຊິມີແມງແຄງ ຈັກໜ່ອຍກໍຊິເຫັນນ້ອງເພິ່ນຂາຍແມງແຄງ. ເຮົາປະກາດແມງແຄງຄືນນີ້ ແຕ່ວ່າບໍ່ໄດ້ເອົາມາຂາຍ ຕຳກິນ ຕຳກິນເຂົ້າບໍ່ຍາວ ບໍ່ໄດ້ຕຳ ກິນດິບເລີຍ. ເຈົ້ານອນນາບໍ່ຄືນນີ້? ໄດ້ລອດໂຕ. ໂອ້ ມື້ວານນີ້ບ່າວລີບໍ່ໄດ້ມາ ບ່າວລີໄປເມືອງຈຳພອນວານນີ້ ບໍ່ໄດ້ມາຫາທາງນ້ອງໆເພິ່ນ. ແມງແຄງຫຍັງ? ແມງແຄງຂໍ້. ແມງແຄງຂໍ້. ໂອ້ ແມງແຄງຈິກບໍ່ທັນມີບໍ່? ຍັງຊ້ຳ. ໂອເຄ ພີ່ນ້ອງ ໄດ້ຂາຍຢູ່ບໍ່ປີແຕ່ເກົ່າ? ຂາຍຢູ່ເນາະ. ອ້າຍວ່າຂາຍຢູ່ນີ້ກໍເໝາະຢູ່. ໂດຍ ເຈົ້າຂາຍນີ້ຖືກຕ້ອງແລ້ວ ຄັນມີແນວຂາຍ. ສົມມຸດວ່າອ້າຍໆເພິ່ນຢາກມາຫາ ກໍຈະໄດ້ມາຫາຢູ່ນີ້ເລີຍນະ ທາງທີມງານແຕ່ລະຄົນ. ແຕ່ວ່າຄັນມີກະຕູບກໍດີນະ ບ່າວລີເບິ່ງນີ້ ນ້ອງເພິ່ນນັ່ງຂາຍ. ໂດຍ ຜູ້ສາວຂາຍຜູ້ດຽວນີ້ ໂອ້ຍ ບໍ່ອຶດຕິຜູ້ບ່າວມາຊື້ຊ່ອຍ ເຮີ້ຍ ເຫັນວ່າກໍໄດ້. ບາງຄົນແຫຼະ ຄືໃນໂຄ້ງຫັ້ນ ບໍ່ວ່າແຕ່ໃຜ ບ່າວລີເອງກະ ບາງທີຢາກຊື້ຫຍັງກະຄິດຍາກເດ້. ໂດຍ ມັນຫຼາຍຄົນ ຫຼາຍຢ່າງ. ໂດຍ ມັນຫຼາຍຄົນ ເຮົາຊິຊື້ຊ່ອຍຜູ້ໜຶ່ງພັດກະບາບອີກຜູ້ໜຶ່ງນະ. ໂດຍ ຄັນມຶງກະຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ ໂອ້ ຊິຊື້ເບິດຄູ່ຄົນກໍບໍ່ໄຫວ ພີ່ນ້ອງເອີຍ ຫຼາຍແຮງ. ໂດຍ ບາງໝ່ອງຄັນວ່າຢູ່ຜູ້ດຽວ ຄົນສອງຄົນນີ້ກະຄືລົງໄປໃນກ້າແດ່ຢູ່. ໂດຍ ຄັນຫຼາຍເດ້ບໍ່ຢາກໄຫວເລີຍ. ເອົາເບິດໜ່ວຍໜຶ່ງແຫຼະ. ໂດຍ ໂອ້ຍເນາະ ຢູ່ດີເນາະອັນນີ້. ນ້ຳອັ່ງເລີຍ ໂຕຊິເຂົ້າເມືອບ້ານຕິ? ໂດຍ ຄັນອ້າຍຊິເມືອສົ່ງ ປ້າ ເຂົ້າໄດ້ຢູ່ບໍ່ເດ້? ລົດຊິບໍ່ມື່ນບໍ່ເຮີ້ຍ? ໄດ້ ໄດ້ ທາງບ້ານນາແພກນີ້ ໄດ້ຢູ່ດອກເຈົ້ານະ. ອ້າຍເຫັນຍອມໄດ້ແຕ່ເກົ່າ ປ້າ ເຈົ້າ ງາມແທ້ບັດນີ້. ຮະ? ຄືລົດອ້າຍລ້າງມານີ້ງາມ. ໂອ້ ມັນງາມແຕ່ໃດຢູ່ແລ້ວລົດອ້າຍນະ. ແບບອອກມາໃໝ່ເລີຍ ຄືອອກມາໃໝ່ເລີຍ ຄືລົດ ແນວຍອກຢາກໃຫ້ໄປສົ່ງບໍ່? ມັນລ້າງນ້ຳຝົນມານຳທາງ ມັນກໍງາມແດ່. ນີ້ຄັນເມືອຮອດທາງບ້ານກໍມື່ນລຸຍໆອີກ. ໂດຍ ໂອ້ຍເນາະ ໃບຈິກອ່ອນແລ້ວເດີພີ່ນ້ອງເດີ ບ້ານເຮົາ. ໂດຍ ງາມແລ້ວ. ອັນນີ້ກະຄັນວ່າງກະເອົາດິນມາຖົມໄວ້ຊະ. ໂດຍ ອັນນີ້ຫາຂຸດໃສ່ຂີ້ດິນຢູ່ໃສເຄ່ຍຖົມ. ໂດຍ ດຽວມັນຊິເປັນຕະຫຼຸກຕໍ່ໄປ. ອັນນີ້ກະ ເອີຍເນາະ ເຮົາຍັງບໍ່ທັນມີແຮ່ມີຊາຍຂະໜາດນັ້ນລະມາເທພື້ນໄວ້ພີ່ນ້ອງ. ມັນ ແຕ່ຢ່າດອກ ໃຫ້ດິນມັນແຈບກ່ອນ ໃຫ້ຝົນຕົກຄັກໆກ່ອນ. ກິນກ່ອນແດ່ ເຈົ້າຈັ່ງມາຫຍຸ້ມນ້ຳເບິ່ງ. ກິນກ່ອນກໍໄດ້. ເຂົາເຈົ້າເຮັດຫຍັງຊຸງຊິງຊຸງຊິງຢູ່? ຈັກ ລົດຄາບໍ່ຈັກ. ແມ່ນແຫຼະ ລົດຄາແຫຼະ ໃຫ້ເບິ່ງຊົງ ລົດແກ່ອ້ອຍ. ນີ້ລົດຄາ ລົດໃຫຍ່ເດ້ ລົດດຸດ. ບໍ່ ເອົາລົດດຸດຄາກໍຍອມແລ້ວ ຊິເອົາລົດຫຍັງມາດຶງບັດນີ້? ແຕ່ເກົ່າກໍອາໄສລົດດຸດນັ້ນແຫຼະດຶງ. ເບິ່ງນ້ຳກ່ອນ. ເອົາ ຫຍຸ້ມເບິ່ງ ຫຍຸ້ມເບິ່ງດູ. ດຽວມີຄົນມາຍອມແລ້ວຮອຍຕີນນີ້. ແມ່ນບໍ່? ພໍ່ເຮົາ. ຄ່ອຍໆ ຟ້າວປານນັ້ນ. ອຸ້ຍ ໂອ້ຍ ແຕກຍາວໆ. ໃສແລ້ວເນາະຫຼານເນາະ? ໃສແລ້ວ ເລີ່ມໃສແລ້ວ. ໂດຍ ໃຜມາຫຍຸ້ມໄວ້? ພໍ່ເຮົາ. ລາວມາ ລາວລົງຂຶ້ນມາແຕ່ນັ້ນ ລາວກໍມາ. ເອົາ ເຈົ້າຫຍຸ້ມເບິ່ງດູ ເພາະວ່າຕັ້ງແຕ່ມື້ບ່າວລີມາມື້ກ່ອນໆຫັ້ນກະ ມື້ແລກເພິ່ນແລ້ວ ໂອ້ ຍັງຂີ້ດິນຫຼາຍຢູ່ຫຼາຍ. ໂດຍ ມາມື້ແລກຫັ້ນມາຫຍຸ້ມໄວ້ນີ້ຂີ້ດິນ ເຫັນບໍ່? ມາຫຍຸ້ມໄວ້ ແຕ່ວ່າມັນກະຍັງຂຸ້ນແຮງແຫຼະມື້ນະ. ໂດຍ ແຕ່ວ່າຕັ້ງແລ້ວແຕ່ແລ້ວນີ້ຍັງບໍ່ໄດ້ມີໃຜມາບໍ່? ອ້າຍໆເພິ່ນຍັງບໍ່ທັນມາບໍ່? ໂດຍ ຍັງ. ປະສົບມື້ນີ້ເພິ່ນຝົນຕົກຊ້ຳ. ຍັງຝືດຄືເກົ່າບໍ່ເຮີ້ຍ? ຝືດເດ້ ຝືດ ແບບຄື ມັນຍັງໃໝ່ເດ້. ໂດຍ ຍັງຟິດຢູ່ຄືອ້າຍເວົ້າຫັ້ນແຫຼະ. ແບບດຽວຜູ້ຊາຍຊ່ຳນ້ອຍເດ້ເນາະ ແບບດຽວຜູ້ຊາຍຊ່ຳນ້ອຍ. ເອີຍ ໂອ້ຍ ຢ່າເວົ້າຊັ້ນເຖາະ ມັນເປັນໄປໄດ້ຜູ້ສາວຊ່ຳນ້ອຍ? ຈັກແຫຼະ. ຮະ? ມັນເປັນແນວໃດຄືຈັ່ງວ່າຄືຜູ້ສາວຊ່ຳນ້ອຍ? ຈັກແຫຼະ. ຫາແນວເວົ້ານ້ອງນ້ອຍ. ເອົ້າ ສາວຊ່ຳນ້ອຍກໍແບບນີ້ແຫຼະ ໃໝ່ໆເດ້. ແໜ້ນໆ ແໜ້ນໆ ໜາໆ ຊີ້ບໍ? ໂດຍ ເອົາ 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 ແລ້ວແຕ່ເຈົ້າດອກຊັ້ນນະ. ພີ່ນ້ອງເອີຍ ແຕ່ກໍໂອເຄຢູ່ ຝືດຄັກຢູ່ ແຕ່ວ່າປະເດັນວ່າຕ້ອງມີຮົ້ວແດ່ນີ້ ອ້ອມໄວ້ ໂດຍ ເຮົາວ່າເນາະ ມັນກໍຊິຄັກຢູ່. ແມ່ນຫຍັງຊະອັນນີ້ ຄືເປັນຫຼັກແບບນີ້? ຫຼັກແຕ່ມື້ນະພຸ້ນເດ້. ແມ່ນບໍ່? ໂດຍ ມື້ເພິ່ນຊິກາງໄຜ່ຢາງຫັ້ນເດ້ ລະບໍ່ໄດ້ກາງ. ແມ່ນຢູ່ ແມ່ນຢູ່. ແໜ້ນລະເດ້ພີ່ນ້ອງເອີຍ ບາດນີ້ແໜ້ນຄັກແລ້ວ. ແຕ່ ຕ່ວ່າມັນຊິເປັນດິນດາກບໍ່ເຮີ້ຍ? ຍ່າງເບິ່ງດູ ມັນແມ່ນຢູ່ບໍ່ດິນດາກ? ດິນຊາຍນີ້ ແຕ່ດິນດາກມັນຊິເຂົ້າບໍ່ໄດ້ເລີຍ ມັນຊິຕິດຕີນ. ດິນຊາຍເນາະ. ໂດຍ. ໂອເຄ ລົດອ້າຍເຂົ້າມາໄດ້ບໍ່ ສົມມຸດວ່າ? ໄດ້ ທຳໄມ? ຕິດຢູ່ນີ້ພໍແຮງເຈົ້າ. ຢູ່ເດ້. ໂອ້ຍ ຢ່າເວົ້າຊັ້ນ ແມ່ນຢູ່ວ່າອັນນີ້ດິນຊາຍ ແຕ່ກໍແໜ້ນຢູ່ ແຕ່ວ່າດິນດາກລະເຮົາຢຽບມັນຊິ ຕິດຕີນ. ມັນຊິຕິດເກີບຕິດຫຍັງຫັ້ນນະ. ໂອເຄ ບັນຍາກາດຝົນຕົກ ຟ້າຫຼັງຝົນຊຸ່ມເຢັນແຮງ ບັນຍາກາດເປັນໄປດ້ວຍຄວາມໜາວ ພີ່ນ້ອງເອີຍ ໜາວເຢັນ ເຢັນຈ່ອຍໆແລ້ວ ນ້ຳອ່າງທາງໃນ ນ້ອງນ້ອຍເພິ່ນ ໄປສຳຫຼວດເບິ່ງເຄື່ອງຂອງເຮົາຈັກເລັກຈັກນ້ອຍ ແລ້ວກະຊິອອກເມືອສົ່ງນ້ອງເພິ່ນ ຄັນເມືອສົ່ງບໍ່ໄດ້ກໍຖິ້ມມາແຖວກາງທາງຫັ້ນແຫຼະ ຍ່າງເມືອເອງບາດນີ້. ອ້າຍເວົ້າອີ່ຫຼີ ບໍ່ໄດ້ຕົວະເດ້ນີ້. ບໍ່ໄດ້ເດ້. ຮະ? ບໍ່ໄດ້ເດ້. ເອົ້າ ລົດມັນໄປບໍ່ໄດ້ ເຮັດໄດ້ຊະ? ເຮົາກໍຢ້ານເດ້ ເຮົາກໍຢ້ານ. ເອົ້າ ຕາມທາງໃຫຍ່ຢູ່ທາງບ້ານຕົວເອງ. ເຮົາຢ້ານກ້ອງກ້ອຍ. ໂອ້ ອ້າຍຊິມາສົ່ງເຈົ້າແຖວນານາງ ເນາະ ນານ້ອງແວັບຫັ້ນ. ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຍັງໂອເຄ ປົກກະຕິ. ຖຽງນີ້ແຫຼະຊິຄຸແລ້ວຈັກໜ່ອຍ. ອັນນີ້ກໍຄົບ. ຍັງຄືເກົ່າແມ່ນບໍ່? ໂດຍ. ຄັກແນ່ບໍ່? ຄັກ ຍັງຄືເກົ່າ ຄົບ. ກະທ່ອມເຮົານີ້ກໍຈັກຊິ ມັນຊິຫຼົ່ນມື້ໃດພີ່ນ້ອງເອີຍ ມັນຊິຫຼົ່ນ ມັນຊິລ່ວງມື້ໃດກໍບໍ່ຈັກນີ້ກະ. ແຕ່ວ່າມັນກໍຍັງແໜ້ນຢູ່ນີ້ ມັນ ນີ້ ອັນລາຄາມັນແຫຼະບໍ່ນະ. ຝົນຍັງຕົກຢູ່ເດ້ພີ່ນ້ອງເອີຍ ຕອນນີ້ ມັນຍິບ ຍິບຍິບຢູ່ ບໍ່ໄດ້ແມ່ນວ່າມັນຊິຢຸດເດ້ນີ້. ໂອ້ຍ ຊຸ່ມເຢັນແຮງ. ແຕ່ວ່າຈັກກະຈັ່ນຍັງບໍ່ທັນຮ້ອງເດີພີ່ນ້ອງເດີ. ຍັງ ຍັງ ແຕ່ວ່າໃບໄມ້ເລີ່ມອ່ອນແລ້ວນີ້. ບັນຍາກາດຢູ່ຫຼັງທົ່ງນານ້ອງເພິ່ນພີ່ນ້ອງ ງາມ ບັນຍາກາດງາມແຮງ. ສວນຕົ້ນວິກຕົ້ນຫຍັງນີ້ ລົງມື້ນີ້ໃບໄມ້ກຳລັງປົ່ງ ແລ້ວແມງແຄງແມງຫຍັງ ໂອ້ຍ ນີ້ຖ້າຊື້ນຳນ້ອງນ້ອຍລັອກໄປເລີຍ. ໂດຍ. ມື້ນີ້ກິນໄຂ່ມົດແດງກ່ອນມື້ນີ້. ອັນນີ້ກໍຊິເປັນໄຮ່ນາທີ່ມັນອ່າງເລີຍ. ໂດຍ. ເປັນອ່າງ ອ່າງນ້ຳເລີຍນີ້ ເຂົ້າກໍຊິງາມນີ້. ໂດຍ. ເພິ່ນດຸດໃຫ້ ສ່ຳໄດ້ແປງນາໄປໃນໂຕເລີຍນະ. ໂດຍ. ພີ່ນ້ອງເອີຍ ຄັກໆໆໆ ລົງໄປຢຽບເບິ່ງປະ ຢຽບເບິ່ງດູ ດິນຫຍັງໂຕນີ້? ດິນຊາຍນີ້ກະ ແມ່ນບໍ່? ແມ່ນເດ້ ມັນບໍ່ໄດ້ຕິດຕີນເລີຍ. ເຈົ້າຮື້ຂຶ້ນຊະ ຂໍອະນຸຍາດ ອັນຂາສົ້ງເຈົ້ານະ ຮື້ຂຶ້ນໄດ້ບໍ່? ໄດ້ຢູ່. ຢ້ານວ່າມັນເປື້ອນສົ້ງເຈົ້າ ແລ້ວແຕ່ເຈົ້າດອກ. ເດ້ ໄດ້ຢູ່ຫະ ມັນດິນຊາຍ. ບໍ່ ແກມໆດາກໃຫ້ເບິ່ງນີ້ ແມ່ນບໍ່? ແກມໆດິນດາກຫັ້ນນະ. ຮະ ມັນບໍ່ໄດ້ຕິດ. ພີ້ບໍ່ດິນດາກ ຫຼືວ່າຈັ່ງໃດ? ບໍ່ມີແຖວນີ້. ແມ່ນບໍ່? ທາງພຸ້ນ ທາງພຸ້ນດິນດາກ. ນີ້ເລີ່ມແມ່ນດິນດາກນີ້. ໂດຍ. ຮອຍໃຜຮື? ຮອຍພໍ່ເຮົາ. ແມ່ນບໍ່? ແມ່ນ. ອ້າວໂຫ ພີ່ນ້ອງເອີຍ ຄັນວ່າມັນຕົກແຮງໆ ນ້ຳອັ່ງເຕັມຢູ່ນີ້ກະ ເປັນໜອງເລີຍ. ຄັນໄດ້ມາເຮັດເຮືອນກະເອົານ້ຳນີ້ເລີຍນະ. ໂດຍ. ກະເໝາະຢູ່ພີ່ນ້ອງເອີຍ ແຕ່ວ່າມັນກະຊິເຂົ້າຍາມຝົນແລ້ວເດ້ນີ້. ນ້ອງນ້ອຍເຮົາກະຈັກຍາມໃດແລ້ວຊິໄດ້ຕັ້ງເຮືອນຊານເພິ່ນກະໄດ້. ໂດຍ. ເບິ່ງຕົວຈິງນຳກັນນີ້ແຫຼະພີ່ນ້ອງເອີຍ. ເດືອນ 4 ແລ້ວ ເດືອນ 5 ເດືອນ 6 ເຮັດນີ້ໄດ້ຢູ່. ໂດຍ. ຍາມຝົນແລ້ວກະເຮັດລຳບາກລະ ເຮັດເຮືອນ. ຄັກໆໆໆ ພໍ່ແມ່ນອນນາບໍ່? ໂດຍ. ຫຼືວ່າແມ່ເມືອເຮືອນ? ແມ່ນອນນາ ເພິ່ນກໍວ່າບໍ່ໄດ້ຕິດຕີນເດ້ນີ້. ມື້ອ້າຍເມືອສົ່ງມື້ນັ້ນກໍເຫັນລາວເມືອເຮືອນຊະແມ່ເຈົ້າ. ເມືອມື້ນະ ວັນພະໄດ໋ມື້ນັ້ນເນາະ. ໂດຍ. ໂອເຄ. ອ້າຍ ມີຜູ້ໃຫຍ່ເພິ່ນຝາກພະມາໃຫ້. ຮະ? ໃຫ້ພະ ມີບ່າວພັດໄຊ ແລ້ວກະເຮົາ ແລ້ວກະອ້າຍ. ຮະ? ພະ ຂອງອ້າຍນີ້ ອ້າຍນີ້ ອ້າຍບ່າວລີນີ້. ໂດຍ ຂອງບ່າວລີ. ມາແຕ່ໃສ? ເພິ່ນຝາກມາແຕ່ຝັ່ງໄທ ເພິ່ນຝາກເຄື່ອງມາໃຫ້ເຮົາເດ້ມື້ນີ້. ເຈົ້າໄປເອົາຢູ່ໃສ? ເພິ່ນມາສົ່ງຮອດທາງນີ້ເລີຍ ຂົນສົ່ງມາສົ່ງຮອດເຖິງທີ່ເລີຍ. ແລ້ວເຈົ້າມາເອົາ? ໂດຍ. ເຈົ້າມາເອົາກັບໃຜ? ກັບບ້ານເຂົາເຈົ້າເອົາມາແກ່ໃຫ້ ເຄື່ອງສອງແກັດ ສອງແກັດ. ເອົາ ນັ່ງເບິ່ງກ່ອນ ນັ່ງລົງກໍໄດ້ ປຽກບໍ່ຫະ? ປຽກຢູ່. ຝາກພະມາໃຫ້ອ້າຍ. ໂດຍ. ເອົາ ຊ່າງວ່າແທ້ ບ່າວລີຄືບໍ່ຈັກບາດນີ້. ເພິ່ນບອກແຕ່ກ່ອນໆ. ເຮົາກໍໄດ້ ບ່າວພັດໄຊກໍໄດ້. ໃຫ້ແລ້ວ. ໃຫ້ແລ້ວ. ດຽວເບິ່ງກ່ອນເດີ. ໂອ້ ເບິ່ງ ເບິ່ງບໍ່? ເອົ້າ ວ່າຊິໃຫ້ ບໍ່ໃຫ້ກັນເບິ່ງບາດນີ້. ເຮີ້ຍ ບ່າວລີ ເບິ່ງຫາ ເບິ່ງຫາ ຄືມີກັບນຳອັນນີ້. ເອົາ ມົດແດງ ມົດແດງຄັນ. ໂອ້ ໝົດບໍ່? ໝົດ ໝົດ. ເອົາຍ້າຍໝ່ອງເລີຍຊັ້ນນະ. ໄປ ເອົາເລີຍ. ເບິ່ງຄອນພຸ້ນບໍ່ ຊິບໍ່ປຽກ. ໂອ້ຍເນາະ ເອົາ ລົດເຂົາເຈົ້າຍັງຄາຢູ່ບໍ່? ແມ່ນ. ມີບໍ່ ມີບໍ່? ບໍ່. ເຮີ້ຍ ໂອ້ ມັນກໍໄດ້ພີ່ນ້ອງເດີ. ບ່າວລີໄດ້ຂອງລ້ຳຄ່າ ນີ້ ບ່າວລີຊື້ ມີກັບມີຫຍັງຂ້າງໃນອັນນີ້ເນາະ. ກັບພະນີ້ຕິ ນີ້ບໍ່? ໂດຍ ກັບພະ. ເພິ່ນໃຫ້ສະເພາະອ້າຍບໍ່ ກັບ ສາມຄົນ ກັບເຈົ້ານີ້? ໂດຍ ກັບບ່າວພັດໄຊ ແລ້ວກໍເຮົາ ແລ້ວກໍອ້າຍ. ໂອເຄ ໂອເຄ ໂອເຄ. ຂອບໃຈຫຼາຍໆເດີເນາະ. ເພິ່ນເມືອແລ້ວບໍ່ລະ? ໂດຍ ເພິ່ນເມືອແລ້ວ. ເຮືອນດິນນີ້ປະມານ 3-4 ແສນໄປນັ້ນແຫຼະ 400,000 ບາດ. ໂດຍ. ເຮືອນດິນໄດ໋ ສະເພາະເຮືອນດິນ ເຮົາເຮັດບໍ່ໃຫຍ່ເດ້ພີ່ນ້ອງເອີຍ. ຄັນກໍລະນີວ່າໃຫຍ່ກໍບໍ່ໄດ້ແຫຼະ ລາຄານີ້ກໍໄດ້. ຄັນຊ່ຳໃດຊ່ຳໜຶ່ງທີ່ເຄີຍເຮັດຜ່ານມານີ້ປະມານ 300,000 ປາຍ 400,000 ປະມານນີ້ແຫຼະ. ໂດຍ. ປະມານລາວໆນີ້ ໜຶ່ງ ສອງ ສາມ ສີ່ 200 300 300 400 ບໍ່ 300 ປາຍລ້ານ. ໂດຍ. ໄປຖັງໄຂ່ມົດແດງຈັກຄັ້ງເຈົ້າຊິໄດ້? ປາດ ທີ່ ຫາໝົດປີກໍບໍ່ໄດ້. ໂອ້ຍ ຫຼາຍ ພໍໄດ້ແຕ່ຊື້ ຊື້ກິນນີ້ກໍຍັງຊິບໍ່ຄຸ້ມເລີຍເນາະ. ໂດຍ. ບໍ່ຈັກແນວຊິວ່າ ພີ່ນ້ອງເອີຍ. ຄືກໍລະນີວ່ານ້ອງເພິ່ນນັ່ງຂາຍຢູ່ນີ້ ກໍຈັກຊິຂາຍໄດ້ຊ່ຳໃດແຫຼະ. ໂດຍ. ບາງມື້ກໍບໍ່ໄດ້ຂາຍໄດ໋ ມົດແດງຫຼາຍ. ບໍ່? ອ້າຍໄປຊື້ຊ່ອຍເຂົາເຈົ້າຢູ່ທາງນັ້ນມາ ກະບາງຄົນກໍຊິເມືອລະ ຖອດໃຈລະ. ໂດຍ. ຖອດໃຈລົງໄປ ເພິ່ນກໍ ໂອ້ຍ ນົບມືແຊວໆ ກໍເລີຍເໝົາຊ່ອຍເຂົາເຈົ້າເບິດຫັ້ນ ກະຜູ້ລະ 10 ຜູ້ລະ 20 ຜູ້ລະ 50 60 ກະເມືອ ເພິ່ນກໍໄດ້ດີໃຈນະ. ໂດຍ. ແບບວ່າມັນບໍ່ໄດ້ຂາຍອີ່ຫຼີດອກ ພີ່ນ້ອງເອີຍ. ຄົນຂາຍເຄື່ອງບໍ່ໄດ້ຂາຍນີ້ ມັນຫ່ຽວແຫ້ງຈິດໃຈຄືຫຍັງນີ້ ຈິດໃຈແບບບໍ່ຊຸ່ມບໍ່ຊື່ນ ເຫງົາຫງອຍ. ໂອ້ ວາລີກໍເຄີຍເປັນພໍ່ຄ້າມາກ່ອນ ກໍເຂົ້າໃຈນະ ເຂົ້າໃຈ ໂດຍ ຮູ້ເບິດນັ້ນແຫຼະ. ເຄີຍເປັນພໍ່ຄ້າມາ ຂາຍມາແທບຈະວ່າຫຼາຍຢ່າງຄືກັນຫັ້ນແຫຼະ. ຄືຂາຍລູກຊີ້ນນີ້ ບ່າວລີຂາຍລູກຊີ້ນຢູ່ໄທແຕ່ກ່ອນ ຍັງເຫຼືອສອງໄມ້ນີ້ກໍນັ່ງຢູ່ຫັ້ນໄດ໋ ຈັ່ງໃຫ້ມັນເບິດນະ ຢູ່ຫັ້ນແຫຼະ. ໂດຍ. ຈັ່ງໃດກໍຕ້ອງໃຫ້ມັນເບິດນະ ຄວາມໝາຍວ່າ ມັນບໍ່ເບິດກໍເອົາຢູ່ຫັ້ນແຫຼະ. ໂດຍ. ເບິ່ງຫາເງິນໃຫ້ກ່ອນ ຄ່າໄຂ່ມົດແດງເດ້ ບໍ່ໄດ້ເດ້ນີ້. ກິນເຂົ້າກັບຫຍັງເຈົ້າມື້ແລງ? ບໍ່ຮູ້. ເອົາເລີຍ. ເມືອບໍ່ໄດ້ຖືເຂົ້າເດ້ ເມືອບໍ່ໄດ້ຖືເຂົ້າຊ້ຳ. ໂດຍ. ເອົາເລີຍ ຖືໄຂ່ມົດແດງ ຖືນັ້ນແດ່ບັດ ອອກມາ. ເອົາ ໄປກິນເຂົ້າຢູ່ໃສຊະ? ຊື້ໝີ່ໄດ້ກິນ. ເອົາ ພໍ່ເຖົ້າບໍ່ໄດ້ກິນເຂົ້າ? ບໍ່ໄດ້. ເອົ້າ ໃຜຢູ່ເຮືອນ ພໍ່ເຖົ້າແມ່ເຖົ້າ? ບໍ່ມີ ເພິ່ນທ່ຽວ ເພິ່ນທ່ຽວເດ້. ເພິ່ນທ່ຽວແບບໃດ? ກໍແມ່ເຖົ້ານອນ ພໍ່ເຖົ້າກໍເມືອ. ໂອ້ ປ່ຽນກັນ. ໂດຍ. ມື້ນີ້ໃຜເມືອມື້ນີ້? ຍັງບໍ່ຮູ້. ຄັນບໍ່ແມ່ນແມ່ເຖົ້າກໍພໍ່ເຖົ້າ. ໂດຍ. ໂອ້ ປ່ຽນ ແລ້ວເຈົ້າກໍເມືອນອນເປັນໝູ່ເພິ່ນຢູ່ຫັ້ນ. ໂດຍ. ພີ່ນ້ອງ ເອົ້າ. ໂອ້ຍ ຫຼາຍເດ້. ບໍ່ໄດ້ຫຼາຍ. ຂອບໃຈເດີ. ເທົ່າໃດເຈົ້າເວົ້າກີ້ນີ້? 40. ໃຫ້ລື່ນ 10 ພັນໜຶ່ງ. ໂດຍ. ບໍ່ໄດ້ຫຼາຍດອກ ເອົາໄວ້. ຂອບໃຈ. ພີ່ນ້ອງເອີຍ ຊິໄປໃສມື້ອື່ນ? ພຸ້ນແຫຼະ ເມືອໜ້າພຸ້ນແຫຼະ ແຕ່ວ່າບໍ່ຮູ້ວ່າຊິໄດ້ໄປແຍ່ແດງຫຼືບໍ່. ໄປແຍ່ມາຂາຍຊື່ໆ ຊ່ອຍດອກ. ໂດຍ. ແຍ່ມາຂາຍຢູ່ພີ້ເດ້. ໂດຍ ໄດ້ ໄດ້. ມື້ນີ້ກໍບ່າວລີມາຄ່ຳແດ່ ເພື່ອຊິມາຮອດ ກໍພໍຝົນຕົກແດ່ຫັ້ນແຫຼະ ຄືເຫັນນັ້ນແຫຼະ. ເມືອລະ ທ້າວນິວກັບທ້າວຍາວກຳລັງເມືອ ຝົນ ໂອ້ຍ ພີ່ນ້ອງເອີຍ ຖອດໃຈກັນແລ້ວ ບ່າວລີກໍວ່າຊິເມືອຄືກັນນັ້ນໃດ. ແຕ່ມັນເຫັນແລ້ວແບບວ່າອຸກໃຈເຕີບໜຶ່ງຢູ່. ຝົນແຮງອີ່ຫຼີເນາະ ບັດເພິ່ນຈັກເພິ່ນມາແຕ່ໃສຝົນກໍໄດ້. ແຕ່ເກົ່າຍາມນີ້ມັນບໍ່ທັນມີຝົນປານນີ້ນະ ພີ່ນ້ອງເອີຍ. ໂດຍ ຝົນຕົກຮຳຕົ້ນໝາກມ່ວງກັບໄຂ່ມົດແດງ. ກໍໂອເຄຢູ່ ຍາມໄອ້ດິນນ້ອງເພິ່ນນີ້ກໍມັນກໍຊິໄດ້ແໜ້ນໄດ້ໜາ. ໂດຍ ຖືກຝົນຈັກສອງສາມເທື່ອນີ້ກໍໂອເຄ ແໜ້ນ ເລີ່ມແໜ້ນແລ້ວ. ໂດຍ ດິນນ້ອງນ້ອຍນີ້ກໍປຸກເຮືອນປຸກຊານກໍສະບາຍ ພີ່ນ້ອງ ມັນແໜ້ນໜາຖາວອນໄປ. ນ້ຳໃນເພິ່ນກໍໂອເຄຢູ່ ພໍໄດ້ຢູ່. ໂດຍ ເນາະ ໄປ ອ້າຍຊິແລ່ນເມືອສົ່ງເຈົ້າເທົ່ານັ້ນແຫຼະບັດນີ້. ໂດຍ ຄັນວ່າເມືອບໍ່ໄດ້ກໍ ເຈົ້າຊິໄຫ້ອີ່ຫຼີບໍ່? ໄຫ້. ອ້າວ ຊ່າງເວົ້າແທ້ບາດນີ້ ເປັນໝື່ນອີ່ຫຼີ ຫຼາຍແທ້ເຮືອນນ້ອງໂມນະ ບໍ່ໄດ້ເວົ້າຫຼິ້ນເດ້. ຍູ້ເອົາ ຍູ້ເອົາ. ໂອ້ໂກ ອ້າຍຖາມແດ່ ສົມມຸດອ້າຍແລ່ນໄປຮອດນີ້ ນານາງແວັບນີ້ ຈັກລະວະ? ນ້ອງແວັບ ກ່ອນຊິຮອດເຮືອນນ້ອງໂມນີ້ນະ. ນ້ອງແວັບ. ກ່ອນຊິຮອດເຮືອນບ່າວຕ້າ ສາວໜຸ່ມ ບ່າວໜຸ່ມ ສາວຕ້ານີ້. ຢູ່ພີ້ຫະ. ຄັນອ້າຍປະເຈົ້າຢູ່ຫັ້ນ ເຈົ້າຊິເຮັດແນວໃດ? ຍັງ. ບໍ່ມີບໍ່ໂທໃຫ້ໃຜມາຮັບມາຫຍັງໃນລົດຈັກລົດເບີນີ້? ບໍ່ມີ. ພີ່ນ້ອງນ້ອງນຸ່ງໃນບ້ານກໍບໍ່ວ່າຊິບໍ່ມີລົດຈັກລົດຫຍັງໃນໝູ່ຄູ່ເຈົ້າເດ້? ບໍ່ ເຮົາບໍ່ໄດ້ມີໝູ່ໃດ. ເອົ້າ ຍັງເວົ້າໄປດີເລີຍ. ມີໝູ່ກໍເຈົ້າໄປຮັບຈອບຮັບຈ້າງບໍ່ໄດ້ ມີໝູ່ຜູ້ໜຶ່ງກໍພຸ້ນ ຢູ່ແຕ່ໄທພຸ້ນ ເຮົາມີໝູ່ຢູ່ສອງຄົນ ໄປບຸນໄປຫຍັງກໍມີແຕ່ໄປກັບຜູ້ເຖົ້າ ໄປກັບແມ່. ໝູ່ນະ ມີໝູ່ສອງຄົນ. ໂດຍ. ເຂົາເຈົ້າຢູ່ໄທດຽວນີ້. ໂດຍ. ເອົາຜົວແລ້ວ? ເອົາແລ້ວຜູ້ໜຶ່ງ. ຍັງຜູ້ໜຶ່ງ. ໂດຍ. ຊ່າງເວົ້າຊ່າງວ່າແທ້ພີ່ນ້ອງເອີຍ. ລົດຄາຍັງບໍ່ເມື່ອຍ. ລົດກໍຄາຫຶນໆໆໆຢູ່. ໂດຍ. ໄປແລ້ວຈັ່ງວ່າກັນ ຢູ່ດີມີແຮງເດີ. ໂດຍ ສະບາຍດີລະ. ສະບາຍດີ. ຝາກນ້ອງນ້ອຍແດ່ພີ່ນ້ອງ ເປັນເຄສທີ່ເຮົາກຳລັງຫາທາງຊ່ອຍນ້ອງເພິ່ນເນາະ ດິນດອນກຳລັງເລີ່ມແໜ້ນ ນ້ຳໄດ້ແລ້ວ ແຕ່ນ້ຳກຳລັງເລີ່ມອັ່ງທາງນັ້ນກະ ຄັນຕົກມາອີກນະແມ່ນ ແຕ່ວ່າອ້າຍວ່າບໍ່ເກີນມື້ອື່ນຫຼອກ ມັນກະແຫ້ງ. ໂດຍ ດິນຍັງບໍ່ທັນອີ່ມເດ້ ແຕ່ວ່າຖ້າມັນຕົກຮ່ຳລົງຮ່ຳລົງນະແມ່ນແບບວ່າໂອເຄນະພີ່ນ້ອງ ນ້ຳຊິອັ່ງ ແລ້ວກະມັນຊິຕັກນ້ຳເຮັດເຮືອນເຮັດຊານກໍໄດ້ສະບາຍບາດແຫຼະ. ໂດຍ ຢູ່ດີມີແຮງ ຝາກນ້ອງເພິ່ນແດ່ເດີພີ່ນ້ອງເດີ ບາຍບາຍ. ຝົນກໍມາອີກແລ້ວ.